ແມ່ນບອກ. ສຸກຮຽບຮ້ອຍ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າໄຮ່ເນາະ, ມື້ນີ້ແມ່ນເຮົາຊິມາປູກກະແນວສາລີ ແລ້ວໝາກແຕງໝາກອຶເນາະ, ແລ້ວກະມື້ນີ້ກະທາງເຮົາຊິໄປເອົາກະຟາກ ຫຼືວ່າຜາແອ້ມທີ່ເຮົາສັບໄວ້ມື້ນັ້ນແຫຼະ, ເມຍວ່າຊິໄປແບກໂຕນັ້ນ. ກະເທີນເຮົາມາຮອດໄຮ່ແລ້ວ ກະເລີຍເຂົ້າມາປູກອີກ ພືດຜັກປະມານຈັກຊົ່ວໂມງໜຶ່ງ, ເຮົາປູກນີ້ແລ້ວຈຶ່ງກັບມາແບກໄມ້ທີ່ເຮົາສັບມື້ວານແຫຼະ, ໄມ້ໄຜ່ໄມ້ພຸງເຮົາສັບມື້ວານມື້ຊືນນີ້ ແລ້ວແບກເອົາກັບບ້ານເນາະ, ແລ້ວກະຊິແອ້ມ ເພາະວ່າຜາແອ້ມນີ້ຍັງບໍ່ທັນໄດ້ແບກ, ເຮົາແບກໄວ້ມື້ນັ້ນນີ້ ຢູ່ບ່ອນແຍກທາງຫັ້ນເນາະ, ເຮົາກະຊິກັບມາເອົາຈັກໜ້ອຍເນາະ, ເພາະວ່າຢູ່ບ່ອນເຮົາປະຫັ້ນ ຢູ່ພຸ້ນນະ ບໍ່ໄກຮອດໄຮ່, ກະເລີຍເມຍວ່າເຂົ້າໄຮ່ກ່ອນເນາະ, ຫາປູກກະແນວສາລີໝາກແຕງອຶ ຈັກປະມານຊົ່ວໂມງໜຶ່ງແລ້ວຈຶ່ງກັບໄປແບກ ແລ້ວກະມາເຮັດຢູ່ບ້ານອີກເນາະ, ຄອກໄກ່ຂອງເຮົາ ຫຼືວ່າລົກໄກ່ຂອງເຮົາ ແລ້ວກະມາເຮັດກິນເຮັດຢາກຢູ່ບ້ານເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ເຮົາມາກະແຕ່ເຊົ້າໆ ພີ່ນ້ອງນີ້, ຕອນນີ້ເວລາ 7 ໂມງຫຍັງພີ່ນ້ອງເນາະ. ມື້ນີ້ແຫຼະເຮົາມາໄວກວ່າໝູ່ພີ່ນ້ອງເນາະ, ໝອກເມກບໍ່ທັນຂຶ້ນນີ້, ເພາະວ່າເມຍວ່າຮອດແດດຈັກໜ້ອຍນີ້ແບກບໍ່ໄດ້ເນາະ, ໄມ້ພຸງ ໄມ້ພຸງຂອງເຮົາເນາະ. ຢູ່ພຸ້ນພີ່ນ້ອງ ຢູ່ບ່ອນໄຮ່ເຮົາປະມື້ນັ້ນເນາະ, ມັນໃກ້ຈາກຫັ້ນໄປຫາໄຮ່ຂອງເຮົາ ກະເລີຍເມຍວ່າເຂົ້າໄຮ່ກ່ອນ ຫາປູກແນວສາລີ ແນວໝາກແຕງໝາກອຶເນາະ. ແຕ່ວ່າຊຸດກ່ອນເຮົາກະປູກ ແຕ່ວ່າເຮົາຕ້ອງປູກເປັນໄລຍະເນາະ ເພື່ອຈະໄດ້ເກັບກິນຖືກຕາມເວລາ. ຖ້າວ່າເຮົາປູກເທື່ອດຽວ ເຮົາກະເກັບກິນເທື່ອດຽວແຫຼະພີ່ນ້ອງເນາະ, ເຮົາກະປູກສະຫຼັບກັນໄປພີ່ນ້ອງ. ເມຍກຳລັງຫາແນວຂອງມັນ ຫາປູກ. ແຕ່ວ່າເຄື່ອງທີ່ຢູ່ນີ້ກະເອົາມາຄືກັນ, ບາງທີນີ້ແມ່ນເອົາມາພວກແນວເຂົ້າ ແລະ ແນວທີ່ເຮົາຈະສັກ. ພຸ້ນ ສອງກະສອບ, ກະສອບຂຽວຫັ້ນເອົາມາບາງກີ້, ໂຕກະສອບຂາວແມ່ນເອົາມາມື້ກ່ອນຫັ້ນເນາະ. ພໍດີເຮົາມານອນເທື່ອໜ້ານີ້ມັນບໍ່ໜັກບໍ່ໜາແຫຼະເຄື່ອງ, ເຮົາເອົາໄວ້ເທື່ອລະໜ້ອຍເທື່ອລະໜ້ອຍ ເອົາໄວ້ຢູ່ຖຽງໄຮ່. ກະສອບກະຊຶເຮົາກະມັດໄວ້ແລ້ວເນາະ, FC ເພິ່ນວ່າໃຫ້ມັດມ້ຽນດີ ເພື່ອບໍ່ໃຫ້ມີສັດມີພິດອີ່ຫຍັງມາຫຼົບຫຼີກຢູ່ນີ້. ເຮົາກະມັດມ້ຽນໄວ້ແລ້ວເນາະ. ນີ້ເມຍຈະເອົາແນວສາລີ ແນວທີ່ເຮົາກິນນີ້ແຫຼະ ປູກມາໃສ່ພືດຜັກອີ່ຫຍັງຕ່າງໆ. ປູກກະແນວໝາກບວບນີ້ ຊິໄປປູກຕາມແຄມໄຮ່ ເພື່ອໃຫ້ມັນແຕກດອກອອກຜົນ, ມັນກະເກາະຕາມແຄມໄຮ່ ບໍ່ເກາະໃສ່ຕົ້ນເຂົ້າ, ມັນລາມໄປທາງປ່າຫັ້ນ. ຖ້າວ່າມັນເກາະທາງເຂົ້າທາງຫຍັງເຮົາປູກ ມັນເວລາເສຍຫຍ້າມັນຍາກພີ່ນ້ອງ. ອັນນີ້ເມຍຈະເລີ່ມປູກເລີຍ ແຕ່ນີ້ແຫຼະ ແຕ່ນີ້ໄປພຸ້ນເນາະ ແຖວວ່າຕົ້ນຕາວຫັ້ນເນາະ. ເຮົາປູກກະແມ່ນຊິປູກຖີ່ນະ, ເຮົາເບິ່ງບ່ອນໃດແບບງາມໆ ບ່ອນຂີ້ຝຸ່ນຫຼາຍມັນໂຮມເຂົ້າກັນ ເຮົາປູກບ່ອນຫັ້ນ. ຖ້າປູກມັນຖີ່ນີ້ ຄືປີກາຍນີ້ປູກຖີ່ເນາະພີ່ນ້ອງເນາະ. ບັດເຂົ້າຂຶ້ນນີ້ ສາລີກໍຂຶ້ນນີ້ ມັນເຮັດໃຫ້ເຂົ້າຂອງເຮົານີ້ມັນບໍ່ງາມພີ່ນ້ອງເນາະ. ປູກແບບຫ່າງໆເລີຍ. ເຮົາຈະປູກຮອບໆແຄມໄຮ່ນີ້ແຫຼະ ປູກເນາະ ຈົນຮອດໄປເບື້ອງຫັ້ນອີກເນາະ. ອັນນີ້ເຮົາຈະຂູດເຂົ້າອີກເນາະ ຂີ້ຝຸ່ນ ຫຼືວ່າຂີ້ຝຸ່ນທີ່ໄໝ້ ຂີ້ເຖົ້າຫຍັງເນາະ. ເຮົາກໍເອົາແກນບວບຂອງເຮົາປະມານ 2 ແມັດ ເຮົາໃສ່ນີ້ ແລ້ວກໍຖົມໄວ້. ບ່ອນແບບນີ້ນີ້ ຂີ້ຝຸ່ນມັນໄຫຼ ເຮົາຈະປູກບ່ອນນີ້ແຫຼະ ມັນໄຫຼໂຮມເຂົ້າກັນນີ້ ມັນເປັນຂີ້ຝຸ່ນທີ່ ຂີ້ເຖົ້າທີ່ມັນໄໝ້ ມັນໂຮມເຂົ້າກັນ ເຮົາປູກຫຍັງມັນກະງາມ ບ່ອນແບບນີ້ນະພີ່ນ້ອງເນາະ. ເມຍປູກແນວໝາກອຶ. ປູກສາລີ. ອັນນີ້ເຮົາຊິປູກໝາກຖົ່ວຍາວນີ້. ປູກໃກ້ໆທ່ານ້ຳເລີຍເນາະ. ໃສ່ 2 ເມັດ. ຕອນນີ້ກະລຽບຮ້ອຍ ເຮົາຫາປູກແນວສາລີ ແນວໝາກອຶໝາກແຕງເນາະ. ອັນຕາເວັນກະຂຶ້ນສູງແລ້ວ ເຮົາກະຊິກຽມກັບໄປແບກໄມ້ພຸງຂອງເຮົາຢູ່ຫັ້ນເນາະ ຢ້ານມັນແດດຈັກໜ້ອຍນີ້ ແບກເມືອກັບບ້ານບໍ່ໄຫວ. ນີ້ ເຮົາຊິເລີ່ມຍ່າງເມືອເລີຍເນາະພີ່ນ້ອງເນາະ. ຕອນນີ້ເຮົາກະຊິເອົາໄມ້ພຸງທີ່ເຮົາສັບອັນນີ້ມາມັດເນາະ ແລ້ວເຮົາຊິແບກກັບບ້ານເນາະ. ອັນນີ້ທາງກັບບ້ານໄປພຸ້ນເນາະ. ສ່ວນໄຮ່ຂອງເຮົາກໍແມ່ນນີ້ ອັນນີ້ທາງເຂົ້າໄຮ່. ເຮົາກໍເອົາແບກສ່ຳເຮົາແບກໄດ້ນີ້ແຫຼະ ເພາະວ່າຕອນນີ້ຫາບ້ານນີ້ມັນໄກ. ອັນນີ້ບິດເຮົາຂຶ້ນພູ ຕອນນີ້ລົງຄ່ອຍ ລົງຄ່ອຍ ແລ້ວກໍຂຶ້ນພູທາງນັ້ນຈຶ່ງຮອດບ້ານເນາະ. ຕອນນີ້ກະລຽບຮ້ອຍພີ່ນ້ອງເນາະ ເຮົາມັດ. ສ່ວນຂອງເມຍນີ້ແມ່ນຈະເສຍເອົາ ແລ້ວຂອງຂ້ອຍນີ້ມັນແບກ ເພາະວ່າຂ້ອຍຖືກະພານຳ ຕ້ອງໄດ້ແບກ. ຕອນນີ້ເຮົາກະມາຮອດແລ້ວເນາະ ເຮົາເສຍມາແບກມາ ເຮົາຊິເລີ່ມມາເຮັດຢູ່ນີ້ອີກເນາະ. ເຮົາຊິແອ້ມເລີຍທາງນີ້ເນາະ ແອ້ມຂ້າງທາງນີ້ແຫຼະ. ແຕ່ວ່າແບກຍັງບໍ່ທັນເບິດເນາະ ຝາແອ້ມນີ້ຍັງຢູ່ພຸ້ນເນາະ. ເຮົາກະແບກສ່ຳເຮົາແບກໄດ້ນີ້ແຫຼະ. ລຽບຮ້ອຍເນາະ ແອ້ມ ເຫຼືອແຕ່ເບື້ອງນັ້ນ ເບິ່ງເນາະ ຟາກຂອງເຮົາ ຫຼືວ່າໄມ້ແອ້ມຂອງເຮົານີ້ຍັງເຫຼືອຢູ່. ສຳເລັດພີ່ນ້ອງ ຫ້ອງແອ້ມ ສອງຫ້ອງເລີຍເຮົາເຮັດເນາະ. ມື້ນີ້ນີ້ເຮົາປ່ອຍເປັດ ມື້ນີ້ໄປ ໂຕນີ້ເຮົາກໍຕ້ອງໄດ້ໃສ່ຕາໜ່າງອີກ ແຕ່ນີ້ໃສ່ຕາໜ່າງ. ຈຳໄດ້ ຕອນນີ້ກະເຮົາເຮັດໄວ້ສ່ຳນີ້ ເຮົາພັກທ່ຽງກ່ອນພີ່ນ້ອງເນາະ. ມື້ແລງອີກສືບຕໍ່ຈັກໜ້ອຍເນາະ. ອາຫານທ່ຽງມື້ນີ້ກະຊິເອົາຜັກກາດນີ້ແຫຼະ ແລ້ວກະຊິຕົ້ມປານີ້ແຫຼະ ປາອີ່ຫຍັງ ປາຊີຊຽດບໍ່ ພີ່ນ້ອງເຄີຍເມັ້ນບອກ ປາເຄັມບໍ່ ປາຊີຊຽດ. ເຮົາຊິມາແຊ່ນ້ຳກ່ອນນີ້ ເຮົາຈະບິແລ້ວກະແຊ່ນ້ຳເພື່ອໃຫ້ມັນຈາງໆ ແລ້ວກະຊິໃສ່ຜັກກາດນີ້. ນີ້ເຮົາຈະບິເອົາກະດູກກາງມັນອອກ ແລ້ວກໍເຮົາມາແຊ່ນ້ຳເລີຍເນາະ ເພື່ອໃຫ້ມັນອອກນ້ຳເກືອຫຍັງເນາະ. ຊິຕຳໝາກຖົ່ວພີ່ນ້ອງ ແລ້ວກໍຊິທອດໄຂ່ອີກຈັກໜ້ອຍ ຍັງສອງໜ່ວຍໄຂ່. ສ່ວນເມຍນີ້ເຮັດແກງ ຂ້ອຍຊິຕຳໝາກຖົ່ວນີ້ພີ່ນ້ອງ. ອັນນີ້ເຮົາຈະຕຳໝາກພິກ ກະທຽມ ເກືອ ແປ້ງນົວ ແລ້ວກະກະປິເນາະ. ບາດນີ້ເຮົາຊິໃສ່ເລີຍ ຕຳໝາກຖົ່ວຂອງເຮົາ. ອັນນີ້ແມ່ນ ຂົ້ວແມ່ເອົາມາໃຫ້. ຂອງເຮົານີ້ບໍ່ແມ່ນສີແບບນີ້ ຂອງເຮົານີ້ສີຂຽວໆເລີຍ ຕົວນີ້ປົນສີຟ້ານຳ. ໝາກຜັກກາດ. ບັດນີ້ເຮົາຈະຕຳເລີຍເນາະ. ນ້ຳກະເດືອດ ບັດນີ້ເຮົາຈະໃສ່ເລີຍ ຫົວສີໄຄ ແລ້ວກະໃສ່ພິກ ກະທຽມນີ້ ໃສ່ຜົງນົວ. ເກືອນີ້ເຮົາຈະບໍ່ໃສ່ ເພາະວ່າໃນປາຈັກໜ້ອຍມັນກະມີເກືອແຫຼະ. ບັດນີ້ເຮົາຈະໃສ່ປາຂອງເຮົາເລີຍ. ມັນໝຸ່ນ ເພາະວ່າເຮົາອອກເບິດກະດູກໜັງມັນທາງນອກ ໜັງທາງນອກມັນກະກິນບໍ່ໄດ້ ມັນມີກະດູກນ້ອຍໆ ຫຼືວ່າກະດູກກາງນ້ອຍໆ. ຫັ່ນຜັກກາດນີ້ ບັດນີ້ໃສ່ໝາກເລັ່ນອີກພີ່ນ້ອງເນາະ. ບັດນີ້ເຮົາໃສ່ປາແດກອີກເນາະ. ໄດ້ແລ້ວ ເພາະວ່າມີກະປິ ມີເກືອ ໃສ່ໜ້ອຍໜຶ່ງ. ບາງຄົນຄິດວ່າເຮົາກິນເຄັມ ເຮົາກະໃສ່ຕາມປະລິມານ ແຕ່ລະຢ່າງກະບໍ່ຫຼາຍດອກ ສ່ຳພໍດີຕຳຂອງເຮົາແລ້ວໃສ່. ບັດນີ້ເຮົາຈະໃສ່ຜັກເລີຍເນາະພີ່ນ້ອງເນາະ ໃສ່ຜັກກາດ. ມັນເລີ່ມເຂັ້ມຂຸ້ນ. ຕຳໝາກຖົ່ວຂອງເຮົາ ປະມານນີ້ແຫຼະ ສຸກລຽບຮ້ອຍ. ແກງຂອງເຮົາສຸດທ້າຍໃສ່ຫອມບົ່ວ. ສຳລັບແກງຂອງເຮົາກະປະມານນີ້ແຫຼະ. ສຸກລຽບຮ້ອຍພີ່ນ້ອງ ແກງຂອງເຮົາ. ຕຳກະລຽບຮ້ອຍນີ້ ຕຳໝາກຖົ່ວ. ເນື້ອປາມັນຊິໝຸ່ນໆແດ່ ເພາະວ່າເຮົາບິລ້າງໃສ່ນ້ຳເນາະ. ລຽບຮ້ອຍພີ່ນ້ອງ ແກງປາຂອງເຮົາ. ໃສ່ແຕ່ເກືອແປ້ງນົວ ແລ້ວກະຫອມບົ່ວເນາະ ເພາະວ່າຊິໃຫ້ທາງນ້ອງແພງນ້ອງພອຍກິນ. ທອດໄຂ່ນີ້ບໍ່ໃສ່ໝາກພິກ. Arau bok sadau. ຮຽບຮ້ອຍພີ່ນ້ອງ ໄຂ່ທອດຂອງເຮົາ. ຮຽບຮ້ອຍພີ່ນ້ອງເນາະ ທອດໄຂ່. ຕອນນີ້ກະຮຽບຮ້ອຍ ແຕ່ງເຂົ້າຂອງເຮົາ ແກງປາທູເຄັມ ຫຼືວ່າປາຊີຊຽດວ່ານີ້ ແກງໃສ່ຜັກກາດເນາະ ແລ້ວກະຕຳບັກຖົ່ວ ທອດໄຂ່. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນປ້າມາກິນເຂົ້າ ທ່ຽງນຳກັນ. ເອີ ກິນ ກິນທອດໄຂ່ ນ້ອງພອຍມັກທອດໄຂ່. ບໍ່ໄດ້ໃສ່ໝາກພິກ. ແພງກໍກິນໄດ້ຄືກັນ. ຈ້າ. ເອົາ ຕຳບັກຖົ່ວນີ້.